ສະບາຍດີ, ພົບກັບຂ້າພະເຈົ້າ ຍອດແຫ່ງເມືອງພູວົງ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງຮີດ 12 ຄອງ 14 ປະເພນີລາວ, ເຊິ່ງຈະມາເວົ້າໃນຮີດທີສາມ ແມ່ນບຸນເຂົ້າຈີ່ ແລະ ບຸນມາຄະບູຊາ. ເພິ່ນເຮັດບຸນເຂົ້າຈີ່ໃນເດືອນສາມ ເປັນປະເພນີທີ່ຊາວລາວເຮົາໄດ້ປະພຶດປະຕິບັດມາບໍ່ໄດ້ຂາດ ຄືເມື່ອຊາວນາໄດ້ຂົນເຂົ້າຂຶ້ນເລົ້າຂຶ້ນສາງແລ້ວໃໝ່ໆ ເພິ່ນກໍໄດ້ປະກອບການກຸສົນ ຈຶ່ງເຮັດເຂົ້າຈີ່ຖວາຍພະສົງ ເພິ່ນຖືວ່າໄດ້ຮັບອານິສົງຫຼາຍ. ປະເພນີນີ້ໄດ້ມູນເຫດມາຈາກຄັ້ງພຸດທະການ ນາງປຸນນະທາສີໄດ້ເຮັດຂະໜົມແປ້ງຖວາຍແກ່ພະພຸດທະເຈົ້າ, ຕໍ່ມາໄດ້ບັນລຸໂສດາປັດຕິຜົນ. ວິທີເຮັດບຸນເຂົ້າຈີ່. ກ່ອນທີ່ຈະຮອດມື້ບຸນຖວາຍປັ້ນເຂົ້າຈີ່ນັ້ນໜຶ່ງມື້, ແຕ່ເຊົ້າໆ ເພິ່ນໄດ້ຈັດຫາເຄື່ອງຂອງຕ່າງໆ ເປັນຕົ້ນວ່າ ຖ່ານ, ຟືນ, ໄມ້ສຳລັບສຽບເຂົ້າຈີ່ມາໄວ້ ເພື່ອມື້ອື່ນຈະໄດ້ລຸກຂຶ້ນຈີ່ເຂົ້າແຕ່ເຊົ້າໆ. ກ່ອນຈະຈີ່ ເພິ່ນໄດ້ກໍ່ໄຟເປັນກອງດີໆ ແລ້ວປັ້ນເຂົ້າເປັນກ້ອນໆ, ເອົາເກືອໂຮຍໃສ່ພໍດີນົວ, ຂາງໃສ່ຖ່ານໄຟໃຫ້ເຫຼືອງແຫມພໍງາມ. ລາງຄົນກໍເອົາໄຂ່ທາ, ເອົານ້ຳມັນໝູທາໃສ່ນຳ ແລ້ວຂາງພິກໄປພິກມາ ຈົນໄຂ່ນັ້ນສຸກດີແລ້ວ, ເພິ່ນກໍຈັດໃສ່ພາຖາດ ເອົາໄປຖວາຍແກ່ພະສົງຢູ່ທີ່ວັດ. ສະໄໝກ່ອນ ລາງທ້ອງຖິ່ນກໍຈັດການເຮັດໃຫ້ເປັນບຸນໃຫຍ່, ມີການຄົບງັນມ່ວນຊື່ນ, ມີໝໍລຳ ໝໍຂັບຕະຫຼອດຄືນ, ທັງບ່າວສາວ ເຖົ້າແກ່ໃຫຍ່ນ້ອຍ ຈະມາໂຮມກັນຈີ່ເຂົ້າຢູ່ທີ່ວັດ ຫຼື ສາລາກາງບ້ານ ຕາມແຕ່ຜູ້ອາວຸໂສຈະຕົກລົງເຮັດຢູ່ໃສ. ການຈີ່ເຂົ້າຈີ່ໄດ້ຫຼາຍໆ ທີ່ເຫຼືອຈາກການຖວາຍແກ່ພະສົງແລ້ວ, ເພິ່ນກໍແຈກແບ່ງກັນກິນຢ່າງອີ່ມໜຳສຳລານ. ນັບວ່າໄດ້ທັງບຸນກຸສົນ, ໄດ້ທັງຄວາມມ່ວນຊື່ນ, ມີສຳພັນທະໄມຕີ ແລະ ຄວາມສາມັກຄີພ້ອມພຽງຮຽງໜ້າກັນຢ່າງໜຽວແໜ້ນ. ດຽວນີ້ປະເພນີບຸນເຂົ້າຈີ່ຂອງລາວເຮົາເກືອບຈະໝົດໄປແລ້ວ, ຄົງຍັງເຫຼືອຢູ່ແຕ່ບາງທ້ອງຖິ່ນເທົ່ານັ້ນ. ບຸນມາຄະບູຊາ ຫຼື ບຸນເດືອນສາມເພັງ. ປະເພນີໃນຮີດທີສາມນີ້ ນອກຈາກມີບຸນເຂົ້າຈີ່ແລ້ວ, ເພິ່ນເຮັດບຸນອີກຢ່າງໜຶ່ງ, ເຊິ່ງນັບວ່າເປັນປະເພນີທີ່ສຳຄັນທາງພະພຸດທະສາສະໜາຂອງຊາວພຸດເຮົາ. ເພິ່ນເອີ້ນບຸນນີ້ວ່າ ບຸນມາຄະບູຊາ ຫຼື ເອີ້ນອີກຢ່າງໜຶ່ງວ່າບຸນເດືອນສາມເພັງ. ຊາວພຸດເຮົາເຮັດບຸນນີ້ເພື່ອນ້ອມລະນຶກເຖິງເຫດການອັນສຳຄັນທາງພະພຸດທະສາສະໜາ ຄືເມື່ອວັນເພັງເດືອນສາມ ເປັນວັນຈະຕຸລົງຄະສັນນິບາດ, ກອງປະຊຸມໃຫຍ່ທີ່ປະກອບດ້ວຍເຫດສີ່ປະການຄື ໜຶ່ງ ມື້ນັ້ນພະອະລະຫັນ 1250 ອົງ ຈາກທິດຕ່າງໆມາປະຊຸມກັນທີ່ພະເວລຸວັນມະຫາວິຫານ ກຸງລາຊະຄຶ. ສອງ ພະອະລະຫັນເຫຼົ່ານັ້ນລ້ວນແຕ່ເປັນເອຫິພິກຂຸ ອຸປະສຳປະທາ ຄືເປັນຜູ້ທີ່ພະພຸດທະເຈົ້າບວດໃຫ້ເອງ. ສາມ ພະອະລະຫັນເຫຼົ່ານັ້ນບໍ່ໄດ້ຖືກນິມົນ ເຊື້ອເຊີນ ແລະ ບໍ່ໄດ້ນັດໝາຍ ມາຈວບກັນດ້ວຍຄວາມບັງເອີນ. ສີ່ ມື້ນັ້ນເປັນວັນມາຄະປຸນນະມີ ພະຈັນສະເຫວີຍລຶກມາຄະເຕັມດວງ. ສະນັ້ນຈຶ່ງມີຄວາມໝາຍສຳຄັນວ່າ ຈະຕຸລົງຄະສັນນິບາດ ຄືມື້ປະຊຸມພ້ອມດ້ວຍອົງສີ່ ເຊິ່ງນັບວ່າເປັນເຫດມະຫັດສະຈັນຢ່າງຍອດຍິ່ງ. ນອກຈາກເປັນການລະນຶກເຖິງເຫດການອັນສຳຄັນນັ້ນແລ້ວ, ຍັງເປັນວັນທີ່ພະພຸດທະເຈົ້າຊົງເທດສະໜາໂອວາດປາຕິໂມກໃນທີ່ປະຊຸມສົງດັ່ງກ່າວນັ້ນອີກ. ໂອວາດປາຕິໂມກນັ້ນມີໃຈຄວາມຫຍໍ້ວ່າ ໜຶ່ງ ການບໍ່ເຮັດຄວາມຊົ່ວທັງປວງ, ສອງ ການເຮັດແຕ່ຄວາມດີ, ສາມ ການເຮັດໃຈຂອງຕົນໃຫ້ບໍລິສຸດຜຸດຜ່ອງ. ທັງສາມປະການນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ. ວິທີເຮັດບຸນມາຄະບູຊາ. ໃນມື້ເພັງເດືອນ 3 ຂຶ້ນ 15 ຄ່ຳຕອນເຊົ້າ ເພິ່ນເຮັດບຸນຕັກບາດຖວາຍສັງຄະທານແກ່ພະສົງ ຕາມວັດຕ່າງໆ ຕາມແຕ່ຄວາມສະດວກ. ຍາມແລງລົງໄປຊຸມນຸມກັນທີ່ວັດ ພ້ອມກັນໄຫວ້ພະສວດມົນ ຟັງພະສັດທຳມະເທດສະໜາເລື່ອງໂອວາດປາຕິໂມກ, ວຽນທຽນ ອ້ອມໂບດວິຫານລານເຈດີ ໄມ້ສີມະຫາໂພທິ ຕັ້ງໃຈນ້ອມລະນຶກເຖິງຄຸນພະສີລັດຕະນະໄຕ ຄືພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ ແລ້ວນຳເຄື່ອງສັກກາລະບູຊາເຂົ້າໄປວາງໄວ້ໃນທີ່ອັນສົມຄວນ.